ນີ້ແມ່ນນິສາ. ນິສາເປັນນາງແບບທີ່ກຳລັງມາແຮງ. ລາວກໍແມ່ນໝູ່ສະໜິດຂອງຂ້ອຍຄົນໜຶ່ງເດ້. ເວົ້າໄດ້ເລີຍແຫຼະວ່າເປັນໝູ່ຮັກ ແລະ ຂ້ອຍກໍຫຼົງຮັກໝູ່ຂອງຂ້ອຍເອງ. ຂ້ອຍຊື່ຊາລສ໌. ນີ້ແມ່ນນາມບັດຂອງຂ້ອຍ. ເຈົ້າຈະວ່າຈັ່ງໃດຄັນຂ້ອຍສະໜັບສະໜູນໃຫ້ເຈົ້າມີເອັກຊິບິຊັນຂອງຕົວເຈົ້າເອງ? ເອົາເປັນວ່າຕົກລົງ. ນິສາ, ອັນນີ້ແມ່ນອ້າຍຊາລສ໌, ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ສະບາຍດີ. ສະບາຍດີ. ອ້າຍປະທັບໃຈຮູບໃດເປັນພິເສດບໍ່? ທຸກຮູບທີ່ມີນິສາ ອ້າຍມັກໝົດເລີຍ. ແມ່ຄິດວ່າລາວຢາກລົມກັບນິສາຫຼາຍກວ່າໝູ່ບໍ່? ນິສາລະວັງຕົວໄວ້ແດ່ກໍດີເດ້. ນິສາ. ເມກ, ຮູບນີ້ອ້າຍຊາລສ໌ມັກຫຼາຍ. ອົງປະກອບ, ໂທນສີ, ແວວຕາ ຖືວ່າເພີເຟັກເລີຍ. ຂອບໃຈຫຼາຍ ຊາລສ໌. ອ້າຍຊາລສ໌ ດຽວເຮົາຕ້ອງຂໍຕົວໄປກ່ອນເດີ ດຽວເຮົາກັບມາຄືນ. ໄດ້ ໄດ້ ໄດ້. ນິສາ. ເມກ, ເປັນຫຍັງຄືມີແຕ່ຮູບນິສາ? ຄືບໍ່ບອກນິສາກ່ອນ? ໃສ່ວ່າຊິວາງສະແດງຮູບແລນສະເຄບ ເປັນຫຍັງຄືມີແຕ່ຮູບພໍເທຣດ? ດຽວ ແລ້ວແບບຄົນກໍບັກຫຼາຍໆ. ນິສາ, ບໍ່ຟ້າວຫຍັງເທື່ອ ດຽວມານຳແມ່ກ່ອນ. ເມກ, ພານິສາມາເຮັດຫຍັງຢູ່ນີ້? ນິສາບໍ່ຕ້ອງຖາມຫຍັງຫຼາຍຕອນນີ້ນະ. ຄື ແຕ່ວ່າກ່ອນອື່ນເມກຕ້ອງຂອບໃຈ ແລ້ວກະດີໃຈຫຼາຍທີ່ວ່ານິສາມາ. ແຕ່ວ່າເມກມີເລື່ອງທີ່ສຳຄັນກວ່ານັ້ນຢາກບອກນິສາ ກໍຄືວ່າເມກ ເອົ້າ ເມກ ມາເຮັດຫຍັງຢູ່ພີ້? ອ້າຍຊາວ ນີ້ແມ່ນນິສາ. ນິສານີ້ແມ່ນອ້າຍຊາວ ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ສະບາຍດີ. ສະບາຍດີ. ແມ່ນຜູ້ຍິງຢູ່ໃນຮູບແມ່ນບໍ່? ໂດຍ ແມ່ນລະ. ວ້າວ ຕົວຈິງອະງາມກວ່າໃນຮູບອີກ. ອໍ ຂອບໃຈ. ອັນ ເຮົາຮູ້ສຶກຄຸ້ນເຄີຍກັບອ້າຍ ໂດຍສະເພາະຮອຍຍິ້ມ. ບໍ່ແມ່ນເຮົາເຄີຍເຈີກັນມາກ່ອນບໍ? ອ້າຍກໍມີຄວາມຮູ້ສຶກແບບນັ້ນຄືກັນ. ບໍ່ແມ່ນນ້ອງເຄີຍຮຽນຢູ່ຕ່າງປະເທດບໍ? ແມ່ນ. ປະເທດໃດ? ເອົ້າ ໄປອອສເຕຣເລຍ. ອອສເຕຣເລຍຄືກັນ. ບໍ່ວ່າ ເມືອງດຽວກັນອີກ. ຊິດນີ. ເມກ ດີໃຈນຳເດີ ໄດ້ຂາຍຮູບເກືອບເບິດທຸກໃບເລີຍ. ຂອບໃຈ. ເມກຄິດວ່າຊາວລາວເປັນຄົນແບບໃດ? ຊາວຫວາ ລາວກະຊ່ວຍເມກຫຼາຍຢ່າງເດ້. ນິສາຮູ້ສຶກວ່າແບບຖືກຊະຕາກັບຊາວຈັ່ງໃດກໍບໍ່ຮູ້ແຫຼະ. ແບບເຮົາຫາກໍຮູ້ຈັກກັນ ແຕ່ວ່າເຮົາລົມນຳກັນໄດ້ເບິດທຸກເລື່ອງ. ແລ້ວແບບໂດຍສະເພາະຮອຍຍິ້ມລາວນະເມກ ເບິ່ງຮູ້ສຶກຄຸ້ນເຄີຍຫຼາຍ ຄືຄົນເຄີຍຮູ້ຈັກກັນມາກ່ອນ. ນິສາ ເພິ່ນເຊົາເວົ້າເລື່ອງຊາວໄດ້ບໍ່? ເພິ່ນກໍຮູ້ຕົວວ່າເຂົາຮູ້ສຶກຈັ່ງໃດກັບເພິ່ນນະ. ເມກ ເພິ່ນກໍຮູ້ຕົວວ່າເຂົາແຄເພິ່ນຫຼາຍສ່ຳໃດນິສາ. ເມກ ແລ້ວເພິ່ນເດ ຮູ້ສຶກຈັ່ງໃດກັບເຂົານິສາ? ເພິ່ນຕອບເຂົາດູ ເພິ່ນຕອບເຂົາດູນິສາ. ເຂົາເຈັບ. ໂອເຄ ເພິ່ນບໍ່ຕ້ອງຕອບເຂົາຫຍັງລະ ເຂົາເຂົ້າໃຈລະ. ເມກ. ຖ້າບໍ່ມີງານ exhibition ເຈົ້າຄົງຈະບໍ່ໄດ້ເຈີນິສາ ຊາວສ໌. ນິສາ. ເອົາເມກ ມາໄດ້ຈັ່ງໃດ? ກະຕັ້ງໃຈມາຫານິສານີ້ລະ. ນິສາ ມີຄົນມາສະເໜີຢາກຈັດງານ exhibition ໃຫ້ເມກແດ່. ເວົ້າແທ້ ກະດີຕົວະ. ແລ້ວເມກຈະຈັດມື້ໃດ? ເມກຍົກເລີກໄປແລ້ວເດ້. ອ້າວ ເມກ ມັນຍາກເດ້ທີ່ຈະຫາໃຜໃຈດີມາຈັດງານໃຫ້ແບບນີ້ ແລ້ວມັນກໍເປັນຄວາມຝັນຂອງເມກອີກ. ນິສາບໍ່ເຂົ້າໃຈ. ຄືວ່າເມກແບບ ເມກຮູ້ສຶກບໍ່ໄວ້ໃຈລາວນະ ແລ້ວກະເບິ່ງຄືລາວເປັນຄົນທີ່ແບບບໍ່ຈິງໃຈແດ່ ເມກກະເລີຍຕັດສິນໃຈບໍ່ຮ່ວມງານກັບລາວຊະ. ແລ້ວຖ້າເມກມີທຶນ ເມກຄິດວ່າເມກຈະຈັດງານ exhibition ເປັນຂອງຕົວເອງ. ແຕ່ວ່າຖ້າຮອດມື້ນັ້ນ ນິສາຕ້ອງມາເປັນແຂກສຳຄັນຂອງເມກເດ້. ໄດ້. ແຕ່ວ່າຕອນນີ້ເມກມີສິ່ງທີ່ສຳຄັນກວ່າຢາກເຮັດ ຢາກໃຫ້ນິສາມາກັບເມກກ່ອນ. ຕອນນີ້ຫວາ? ຕອນນີ້ລະ. ໂອເຄ ດຽວແປັບໜຶ່ງເດີ. ໄດ້. ໄປ. ນິສານັ່ງຖ້າເມກຢູ່ກ່ອນເດີ ດຽວເມກມາ. ເປັນຫຍັງຄືພານິສາມານີ້? ເມກຮັກນິສາເດີ. ເຮົາບໍ່ແມ່ນຄູ່ກັນຕິ ທັງທີ່ໃຈຂອງຂ້ອຍນັ້ນຖ້າໄດ້ເຈົ້າບໍ່ວ່າງຕະຫຼອດ.